ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ມາພໍ້ກັບແມ່ນ້ຳຄິງອີກແລ້ວພີ່ນ້ອງ. ຄລິບນີ້ມາເປີດຄລິບຢູ່ໜ້າບ້ານພີ່ນ້ອງ ນັ່ງຖ້າລົດທ່ຽວເນາະ ເພາະວ່າແມ່ນ້ຳຄິງສັ່ງຂະໜົມປັງມາແຕ່ເຊພີ່ນ້ອງ. ຮອບນີ້ສັ່ງເອົາເດີ ບໍ່ໄດ້ເຂົ້າໄປເມືອເຊເນາະ ເພາະວ່າບໍ່ໄດ້ຊື້ອີ່ຫຍັງ. ມື້ນີ້ກໍວັນພຸດພີ່ນ້ອງ ປົກກະຕິຫາເຂົ້າເມືອເຊໄດ້ມື້ນີ້ ແຕ່ວ່າຮອບນີ້ສະດວກສະບາຍແດ່ໜ້ອຍໜຶ່ງ ເພາະວ່າເຂົາຝາກໃຫ້ແດ່ເນາະພີ່ນ້ອງ. ແມ່ນ້ຳຄິງກໍເລີຍສັ່ງ ເຂົາຝາກມານຳລົດທ່ຽວບ້ານນາຄາມເນາະ ລົດທ່ຽວບ້ານນາຄາມພີ່ນ້ອງ ແຕ່ກະຊິຜ່ານບ້ານແມ່ນ້ຳຄິງໄປເນາະ ກໍເລີຍບອກເພິ່ນວ່າລົງຕົງປາຍນາໄນພີ່ນ້ອງ ແຕ່ວ່າເພິ່ນຄືຊິຮູ້ຢູ່ດອກ. ແຕ່ວ່າຕອນນີ້ 11 ໂມງ 40 ແລ້ວພີ່ນ້ອງ ທັນໄດ້ເຫັນລົດຢູ່ເນາະ ແຕ່ກໍບໍ່ຮູ້ວ່າມາຮອດບ້ານເຮົາຈັກໂມງແຕ່ລະທ່ຽວ ເພາະບໍ່ໄດ້ນັ່ງລົດທ່ຽວຈັກເທື່ອເນາະ. ແຕ່ວ່າເຫັນຫຼາຍໆຄັນກໍປະມານ 11 ໂມງເຄິ່ງ 12 ໂມງ ກໍໜ້າຈະຮອດນະມັ້ງ ນຳມາເບິ່ງນຳກັນພີ່ນ້ອງ. ເພາະວ່າຄັ້ງແລກຄືກັນ ສັ່ງຝາກມານຳລົດທ່ຽວກັນເນາະ ຈັກແມ່ນວ່າຄ່າຝາກ ຈັກແມ່ນວ່າອັນນີ້ເທົ່າໃດ ແມ່ນ້ຳຄິງກໍບໍ່ເຄີຍສັ່ງ. ທຳອິດວ່າຊິເຂົ້າໄປເອງພີ່ນ້ອງ ວ່າຊິເຂົ້າໄປເມືອເຊເອງເນາະ ວ່າຊິໄປຫາຊື້ຂອງມາຂາຍເພີ່ມພີ່ນ້ອງ ວ່າຊິໄປຫາຊື້ແບບວ່າເປັນພວກຂະໜົມ ຫຼືວ່າອີ່ຫຍັງແຫຼະ ໄຂ່ ວ່າຊິເວົ້າໄວ້ຮອບແລກຫັ້ນນະພີ່ນ້ອງ ວ່າຊິເອົາລົງຕະຫຼາດນຳ ຄືຊິຂາຍດີວະ ຄືຊິພໍໄດ້ຂາຍ. ແຕ່ວ່າບັງເອີນແມ່ນ້ຳຄິງຫັ້ນສັ່ງຈອງບໍ່ໄດ້ພີ່ນ້ອງ ສັ່ງຈອງໃຫຍ່ໆຫັ້ນເນາະ ບໍ່ໄດ້ ຈັກແນວໃດ ເພຈຮ້ານກໍໄດ້ ສັ່ງໄປເປັນອາທິດແລ້ວເນາະ. ດີແຕ່ວ່າແມ່ນ້ຳຄິງຫັ້ນເກັບປາຍທາງພີ່ນ້ອງ ບໍ່ໄດ້ໂອນເງິນກ່ອນເນາະ ເກັບປາຍທາງ ແມ່ນ້ຳຄິງນຳບິນສອງສາມເທື່ອ ແລ້ວກະມີແຕ່ວ່າຝາກແລ້ວ ແຕ່ກໍບໍ່ສົ່ງບິນໃຫ້ຈັກເທື່ອເນາະ. ຄັນແມ່ນວ່າຂອງບໍ່ພ້ອມສົ່ງກໍແຈ້ງມາໃຄຕິເນາະ ກໍພໍໄດ້ແບບວ່າ ພໍໄດ້ຖ້າ ພໍໄດ້ຮູ້ວ່າຈັກມື້ຊິຝາກຫັ້ນນະ. ອັນນີ້ມີແຕ່ວ່າຝາກແລ້ວເດີ ຍັງຖ້າບິນ ຖ້າບິນ ຖ້າບິນເປັນອາທິດເດ້ພີ່ນ້ອງ ເພາະວ່າແມ່ນ້ຳຄິງສັ່ງວັນພຸດ ຕັ້ງແຕ່ອາທິດກ່ອນ ນີ້ກໍພຸດ ມື້ນີ້ຈົນພໍດີຄົບທິດ ກໍຍັງບໍ່ທັນໄດ້ ທັກໄປຖາມອີກສອງມື້ລະ ກໍງຽບເນາະ. ຄັນວ່າເຄື່ອງບໍ່ພ້ອມສົ່ງກໍພໍໄດ້ຮູ້ວ່າຕ້ອງອໍເດີຫັ້ນນະ ຕ້ອງຖ້າ ຕ້ອງອັນນີ້ ອັນນີ້ກໍເຊີຍຢູ່ ທັກໄປກໍບໍ່ຕອບບໍ່ແຕບຊ້ຳ. ແມ່ນ້ຳຄິງກໍໄດ້ວ່າຍົກເລີກໄປ ແຕ່ກໍຫາເພຈໃໝ່ເນາະ ຫາເພຈໃໝ່ ກໍເລີຍບໍ່ໄດ້ຈອງຊ້ຳພີ່ນ້ອງ ຮອບນີ້ເນາະ ກໍເລີຍບໍ່ທັນໄດ້ຢາກເອົາອີ່ຫຍັງລົງຂາຍຄືເກົ່າ ຢ້ານຝົນຕົກ ເພາະວ່າຄັນຝົນຕົກເຮົາກໍບໍ່ມີບ່ອນຂາຍນະພີ່ນ້ອງ. ຄັນບໍ່ແມ່ນເປັນບ່ອນປະຈຳ ຫຼືວ່າທີ່ປະຈຳ ເຮົາກໍບໍ່ຢາກຂາຍເນາະ ລູກຄ້າບໍ່ເຫັນ. ຄືໄປຮອບກ່ອນຫັ້ນ ໄປອາທິດກ່ອນ ລູກຄ້າວ່າຄືບໍ່ເຫັນມາຂາຍ. ທີ່ຈິງແມ່ນ້ຳຄິງໄປຂາຍເດ້ ແຕ່ວ່າໄປຂາຍຢູ່ຂ້າງໃນ ລູກຄ້າປະຈຳເຮົາອາດຈະຍ່າງບໍ່ທົ່ວຕະຫຼາດຊີ້ເນາະ ອາດບໍ່ເຫັນພີ່ນ້ອງ. ກໍເລີຍຄືເກົ່າພີ່ນ້ອງ ກະເອົາແຕ່ຂະໜົມປັງຄືເກົ່າ ແຕ່ຂະໜົມທອດຄືເກົ່າເນາະ ກໍເລີຍບໍ່ທັນໄດ້ເອົາຫຍັງລົງຫັ້ນນະ ຖ້າໄດ້ຈອງກ່ອນພີ່ນ້ອງ ຖ້າໄດ້ຈອງກ່ອນເນາະ. ໄປ ດຽວມາເບິ່ງ ຕອນນີ້ກໍນັ່ງຖ້າຢູ່ຮິມທາງ ສະບາຍແຄ່ນີ້ ແຕ່ວ່າເຮືອນຕິດທາງເນາະ. ມາເບິ່ງນຳກັນ ສັ່ງແຕ່ແປດຖົງໜຶ່ງດອກພີ່ນ້ອງ ຂະໜົມກໍໄດ້ ເພາະວ່າຢ້ານຝົນຕົກ ສອງມື້ແລ້ວເດ້ ຝົນຕົກດິນ ມື້ອື່ນແດດໃຄຕິ ວັນຕະຫຼາດເນາະ. ພໍດີ 12 ໂມງບໍ 2 ໂມງປາຍ ບໍ່ ຂ້ອຍກະແລ່ນມາບາງຢ່າງນີ້ ລືມເອົາໂທລະສັບມາ ກະເລີຍແລ່ນກັບຄືນ. ຂອບໃຈ. ໄປ ໄປ. ບ້ານນາຄາມພີ່ນ້ອງ ເພິ່ນຮູ້ຈັກເຮືອນຂ້ອຍຢູ່. ຄັນຖືກທ່ຽວລົດບ້ານນາຄາມກໍສະດວກສະບາຍຄືກັນເນາະ. ເພິ່ນຈັກຂ້ອຍຢູ່ ແຕ່ຂ້ອຍບໍ່ຈັກເພິ່ນຊ້ຳ. ໜ້າຈະຮູ້ຈັກກັນບັດກັບດອນລະມັ້ງເນາະ. ຫ້າ ຫົກ ເຈັດ ຄ່າຝາກ 30 ພັນພີ່ນ້ອງ. ພໍດີເພິ່ນເອົາເທົ່າກັບ ຄົນໜຶ່ງເລີຍເນາະ. ດຽວໄປ ດຽວແມ່ນ້ຳຄິງຂ້າມມາຊື້ຂອງກິນພີ່ນ້ອງ. ພີ່ນ້ອງ 8 ໂມງແມ່ນ້ຳຄິງສັ່ງເນາະ ແຕ່ວ່າຄ່າຝາກ 30,000 ກີບພຸ້ນເດ້. ແພງຢູ່ໃດ໋ ເພິ່ນເອົາກັນເນາະ ເພິ່ນເອົາເທົ່າກັບຄົນຜູ້ໜຶ່ງເລີຍ. ໄປເມືອເຊກໍປະມານ 30 ໄປ 30 ມາ 30 ເນາະ ສຳລັບລົດທ່ຽວຫັ້ນນະ ຕໍ່ຄົນ ເພິ່ນເກັບຕໍ່ຄົນນະ ຕໍ່ຜູ້ໂດຍສານຜູ້ໜຶ່ງຫັ້ນເນາະ. ມັນກະ ຄັນແມ່ນວ່າເພິ່ນເອົາ 30 ກະ ຄັນວ່າໄລ່ໃສ່ຂະໜົມປັງກະພໍດີຕົກລະຖົງລະ ເພາະວ່າເພິ່ນສົ່ງແມ່ນ້ຳຄິງຖົງລະ 18 ພີ່ນ້ອງ 18 ເອົາ 30 ມາບວກແສນ ເພາະວ່າແປດຖົງນີ້ມັນຖືກຖົງລະ ມັນຖືກ 144,000 ເນາະ ບວກ 30 ແສນເຈັດສິບ ເທົ່າໃດ 74 ບໍ? ຖົງລະ 22,000 ເນາະ 21,000 21,000 ປາຍ ຖົງລະ 22,000 ພີ່ນ້ອງ. ເຮົາຝາກມາມັນກະຕົກຖົງລະຊາວປາຍພັນ 22,000 ພີ່ນ້ອງ. ເຮົາກະຕ້ອງໄດ້ເພີ່ມອັນນີ້ໄປອີກແລ້ວມັນ ແປດຖົງພີ່ນ້ອງ ກະຍັງ ກະພໍໆປານກັນເນາະ ແຕ່ວ່າເຮົາກໍບໍ່ໄດ້ເສຍເວລາເຂົ້າ ກະຊິຖືກກວ່າໜ້ອຍໜຶ່ງ. ເຮົາກໍບໍ່ໄດ້ເສຍເງິນຄ່ານ້ຳມັນໄປເມືອເຊເນາະ ແຕ່ກະຄ່າຂະໜົມປັງເຮົາກໍຊິເພີ່ມຂຶ້ນ. ຄິດວ່າເພິ່ນຊິເອົາປະມານ 10 ຫຼື 20,000 ເພາະມັນບໍ່ຫຼາຍນະພີ່ນ້ອງ. ເພິ່ນເອົາ 30,000 ເຊີ ປົກກະຕິດອກນະ 30,000 ແປດຖົງພີ່ນ້ອງນີ້ເດ້. ຖ້າມາກວດເບິ່ງ ຢ້ານແບບວ່າເຂົາເອົາໂຕມັນເກົ່າມາໃຫ້ເນາະ. ທີ່ສັ່ງແປດຖົງນີ້ກໍຄືທອດ ເພາະວ່າຕະຫຼາດຄຳແປງມັນຈະມີວັນພະຫັດ ແລະກໍວັນອາທິດເນາະພີ່ນ້ອງ ຫຼືວ່າອາທິດໜຶ່ງສອງເທື່ອເນາະ. ແມ່ນ້ຳຄິງກໍທອດວິກລະສີ່ຖົງພີ່ນ້ອງ ນີ້ ສີ່ຖົງ ກໍໄດ້ເອົາມາແປດດອກ. ອັນນີ້ສີ່ຖົງນີ້ຄືກະວ່າ ມື້ຝົນບໍ່ຕົກເດ້ພີ່ນ້ອງ ມື້ຝົນບໍ່ຕົກ ຂາຍເບິດແນ່ນອນເນາະ. ຄັນຝົນບໍ່ຕົກນີ້ ສີ່ຖົງນີ້ ບາງມື້ກໍບໍ່ພໍຊ້ຳ ຄັນຝົນບໍ່ຕົກໃດ໋. ຄັນຝົນຕົກອະ ບໍ່ຢາກເບິດພຸ້ນແຫຼະ ເພາະວ່າຄົນບໍ່ມາເນາະ ຫຼືວ່າບໍ່ມີຄົນນະ ມື້ຕະຫຼາດນະ. ອູ້ ຖົງໃຫຍ່. ຄັນຝົນບໍ່ຕົກນີ້ ໂອ້ຍ ສະບາຍ ຂາຍຊ່ຳນີ້ ຊ່ຳສີ່ຖົງນີ້ ແມ່ນ້ຳຄິງໄລ່ໃສ່ນີ້ ຖືວ່າບໍ່ໃຫ້ເຫຼືອມາເນາະ ຂາຍເບິດແນ່ນອນ ເພາະວ່າພາບຊ່ຳ. ຄັນວັນທຳມະດາເດ້ ຄັນເປັນວັນແບບວ່າມີການມີງານ ຫຼືວ່າເປັນວັນອີ່ຫຍັງສັກຢ່າງເນາະ ຢ່າງເຊັ່ນແບບວ່າເຂົ້າພັນສາບໍ ຫໍ່ເຂົ້າບໍ ຫຼືວ່າງານບຸນບໍ ຈັ່ງຊີ້ນະ ຖືກກັບມື້ຕະຫຼາດຫາຄົນຊິໄດ້ ທອດເບິດນີ້ກໍຍັງຂາຍເບິດພີ່ນ້ອງ. ອັນນີ້ຄືວັນທຳມະດາ ສີ່ຖົງນີ້ປະມານນີ້ແຫຼະ ເພາະວ່າຕະຫຼາດແຖວບ້ານເຮົາຫັ້ນ ຄົນມັນບໍ່ຫຼາຍປານໃດນະພີ່ນ້ອງ ບໍ່ຫຼາຍຄືຕະຫຼາດເຂດອື່ນເນາະ ຫຼືວ່າບໍ່ຫຼາຍຄືຕະຫຼາດແບບວ່າຢູ່ຝັ່ງໄທເພິ່ນຫັ້ນນະ. ຕະຫຼາດເຊົ້າຄົນຢູ່ແຖວບ້ານເຮົາຄົນບໍ່ຫຼາຍປານໃດດອກ ເກົ່າໆເນາະ. ແລ້ວກະເວລາກະແປັບດຽວພີ່ນ້ອງ ອຸ້ຍ 6 ໂມງ 7 ໂມງກະເບິດແຫຼະ ເວລານັ້ນຊົ່ວໂມງເນາະ ຫຼືວ່າຊົ່ວໂມງປາຍ ແຄ່ນີ້ແຫຼະ ເກັບໄວ້ກ່ອນ. ລົງບິກລະສີ່ຖົງ. ແມ່ນເລີຍ. ເສຍດາຍ ມື້ນີ້ບັດຊິຕັ້ງໃຈວ່າຊິໄປ ຊິຫາແນວມາຂາຍຫຼາຍໆ ແຕ່ວ່າສັ່ງຄັນຈອກກໍບໍ່ໄດ້ພີ່ນ້ອງເອີຍ ສັ່ງຄັນຮົ່ມເນາະ ເອີ້ນຄັນຮົ່ມ ລົມໃຫຍ່ ຄັນຮົ່ມໃຫຍ່ ຕັ້ງບໍ່ໄດ້ ຖ້າວິກໜ້າ. ຕອນນີ້ກຳລັງຫາເພຈໃໝ່ຢູ່ ເພຈນີ້ບໍ່ໄດ້ເລື່ອງ ຈັກຊິໃຫ້ອໍເດີ ຈັກຊິພ້ອມຝາກບໍ່ພ້ອມຝາກກໍບໍ່ບອກເສີຍຢູ່. ໄປພີ່ນ້ອງ ປະມານນີ້ ດຽວໄປເກັບຂະໜົມປັງກ່ອນເນາະ. ເຫັນບໍ່ລະ? ເຫັນຢູ່. ເບົາຮ້ອນອອກກຳລັງກາຍ. ພີ່ນ້ອງ ແມ່ນ້ຳຄິງມາແຕ່ຊື້ອັນນັ້ນ ເຄື່ອງເຮັດຂະໜົມເນາະ ເພາະວ່າເຮົາຕ້ອງກຽມໄວ້ແຕ່ມື້ນີ້ພຸ້ນນະ. ກໍບໍ່ໄດ້ມີອີ່ຫຍັງຫຼາຍເນາະ ມີແຕ່ແນວອັນນັ້ນ ມີແຕ່ໄສ້ກອກພີ່ນ້ອງ ມີແຕ່ສອງໄສ້ ສອງໄສ້ເນາະ ມີປູອັດ ແລ້ວກະໄສ້ກອກອັນນີ້ເນາະ ກັບມາຍອງເນສ. ໄສ້ກອກຫຍັງຄືລູກຊິ້ນນີ້? ແລ້ວກະແປ້ງທອດກອບແຄ່ນີ້ແຫຼະພີ່ນ້ອງ. ທີ່ຈິງຂະໜົມອັນນີ້ກະເຮັດງ່າຍໆໜຶ່ງດອກ ບໍ່ໄດ້ຍາກ. ແປ້ງທອດກອບ ແມ່ນ້ຳຄິງກະໃສ່ແປ້ງ. ຈະຊິເຮັດຂະໜົມອີ່ຫຍັງ? ກະຂະໜົມຄືແມ່ເຄີຍເຮັດອັນນີ້. ເອີ ຂະໜົມໄກ່ທອດ. ນຶກວ່າຊິເຮັດຂະໜົມກ້ວຍທອດ. ຂະໜົມໄກ່ທອດ ໃຜເຄີຍກິນມັນແຊບໆ. ຂະໜົມໄກ່ທອດ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເຈົ້າມາຫຍັງແລ້ວນີ້ນະ? ຂ້ອຍມາຫຼິ້ນກັບເອື້ອຍຄິງ. ແມ່ນລະ ມາຫຼິ້ນຫຼືມາສູ່ເອົາເອື້ອຍຄິງ? ຮັບລາວໄປເປັນຕັງຫຼານນຳ. ມາພີ້ ມາເວົ້າໜ້າກ້ອງກັນນັ້ນ. ສາວຕິເຮີ້ຍ ເຈົ້າມາຫຍັງ? ມາຮັບ ມາຫຼິ້ນກັບເອື້ອຍຄິງ ແລ້ວກະເອົາລາວໄປຕັງຫຼານນຳ. ຊິມາເອົາເອື້ອຍຄິງໄປນອນນຳອີກລະ? ໂອ້ ເປັນຈັ່ງໃດ ຄິດຮອດເອື້ອຍຄິງແຮງ? ເອີ. ແຕ່ລະມື້ຄັນເອື້ອຍຄິງບໍ່ໄປກະໂທຫາເອື້ອຍຄິງຢູ່ຄູ່ມື້ຄູ່ມື້ພີ່ນ້ອງ. ເປັນຈັ່ງໃດ ຕິດເອື້ອຍຄິງແຮງແລ້ວບໍ່ບັດນີ້? ເອົາດິງໆໄປນຳເປັນຫຍັງ? ເອົາບໍ່ດິງໆ? ເປັນຫຍັງຄືບໍ່ເອົາດິງໆ? ຍາມພະມັນມັກດື້. ຮະ? ຍາມພະມັນມັກດື້. ຍາມພະ ມັນບໍ່ດື້ດອກ. ອີຫຍັງຄືຍາມພະ? ຍັງວ່າ ເອົາ ບັດຍາມມັນສິນຫັ້ນແຫຼະ. ໂອ້ ແບບໄປເລີຍ. ແທ້ໆ ມັນຮູ້ຄວາມຄືຫຍັງນີ້. ມາເອົາເອື້ອຍຄິງໄປນອນວາງຕ່າງໆ ໃຫ້ເອື້ອຍຄິງໄປນອນຈັກມື້ບັດນີ້? ຮະ? ຫ້າມື້ ຫ້າມື້. ແຕ່ຂ້ອຍບໍ່ບອກເດ້ ຂ້ອຍໄປນອນຈັກມື້ ແບບ 10 ເອົາອີກ 10 ມາລວມກັນ. ນ້ອງນ້ຳຄິງກະຊິໄປນອນບ້ານຕ່າງລ່າງນີ້ແຫຼະພີ່ນ້ອງ. ເພິ່ນກະຕິດທາງພຸ້ນແລ້ວ ພາກັນມ່ວນແລ້ວ ກໍຊິຢາກໄປເລື້ອຍໆ ກະເພິ່ນສະໜຸກສຸກສະບາຍ ເພິ່ນເລີຍບໍ່ໄດ້ເຮັດອີ່ຫຍັງເນາະ ແມ່ນບໍ່? ແມ່ນ ໄດ້ເຮັດຢູ່. ເຮັດຢູ່ບໍ່? ເຮັດອີ່ຫຍັງແດ່ແຕ່ລະມື້? ພາເອື້ອຍຄິງເຮັດຫຍັງ? ພາເອື້ອຍຄິງໄປນອນບ້ານ. ອັນນີ້ຕຳບັກຫຸ່ງ ແລ້ວກະໄປເລາະທົ່ງນາ ຫຼິ້ນກັບບັກລູຟີ ແລ້ວກະ ທີ່ສຳຄັນກະຄື ມີໂທລະສັບໃຫ້ຫຼິ້ນ ແມ່ນບໍ່? ໝູ່ເຈົ້າເບິ່ງໂທລະສັບຫຼາຍແມ່ນບໍ່? ເຫັນບໍ່ລະ? ຢູ່ເຮືອນບໍ່ມີໂທລະສັບໃຫ້ຫຼິ້ນ ຢ່າຊິຫຼິ້ນຫຼາຍເດີ ໄປໝູ່ບ້ານເດີ. ບໍ່ໄດ້ຫຼິ້ນຫຼາຍ ຂ້ອຍຊິຕຳບັກຫຸ່ງ ຂີ່ອູ ແລ້ວກະຫຼິ້ນກັບບັກລູຟີ ພາບັກລູຟີໄປຍ່າງຫຼິ້ນ ແລ້ວກະ ອັນນີ້ ຫຍັງວະ ໄປເລາະທົ່ງນາ. ເອີ ໄປໃສ ຫຍັງວະ ມີແນວຫຼິ້ນຫຼາຍເນາະ. ບໍ່ ຈະຖາມແມ່ໃຫຍ່ມາເອົາບໍ່? ແລ້ວກະໄປຊື້ຂະໜົມແດ່. ແມ່ໃຫຍ່ໄປໃສ? ແມ່ໃຫຍ່ໄປໃສ? ໄປນາ ໄປນາ. ຖາມແມ່ໃຫຍ່ມາເອົາບໍ່? ເອົາ ຮະ ແມ່ໃຫຍ່ຕອນໃດແມ່ໃຫຍ່ຊິມາເອົາ? ບໍ່ຈັກກັບລາວແຫຼະ ຕອນແລງ. ຕອນແລງພຸ້ນບໍ່? ຢ້ານລາວໄປເບິ່ງນາ. ເອົາ ຄັນຊັ້ນໄປອັນນັ້ນ ພາກັນໄປເອີ້ນເອົານ້ອງຢູ່ເຮືອນພໍ່ໃຫຍ່ແດ່ເດີ. ໂດຍ. ໄປ ໄປເອົານ້ອງມາແດ່ເດີ. ຢູ່ເຮືອນພໍ່ໃຫຍ່ ຂີ່ລົດຖີບໄປເດີ. ເອີ ຍ່າງໄປກະໄດ້ນະລູກ. ເອີ ມັນປວດຂາ. ເອີ ຍ່າງໄປ ຍ່າງໄປ. ລົດຖີບນ້ອຍໆ ຂ້ອຍຊິຂີ່ຄົນດຽວ. ເອີ ໄປ ແລ້ວແຕ່ໝູ່ເຈົ້າ. ໄປພີ່ນ້ອງ. ຫຼິ້ນນຳກັນກະມ່ວນຂະໜາດເຮີ້ຍ ສາມສາວ. ຝົນຕົກເບິດມື້ພີ່ນ້ອງ ຕົກເບິດມື້ເບິດເວັນເນາະ ພື້ນບໍ່ແຫ້ງເລີຍ ປຽກຕະຫຼອດການ. ຂໍຍ່າງແດ່ເດີ ຟັງພາກັນເມີນ. ຂອບໃຈ. ຍ່າງເອົາລູກເດີ ຢ່າແລ່ນເດີ ຝົນຕົກມື່ນເປື້ອນເດີ. ເດັກໆຍັງຖ້າແມ່ໃຫຍ່ມາຮັບພີ່ນ້ອງ ແມ່ໃຫຍ່ທັນມາແຕ່ນາເນາະ ທັນມາແຕ່ນາ ຄ່ຳພຸ້ນແຫຼະລະມາ ຈັກໜ້ອຍນີ້ລະມັ້ງ ເພາະວ່າຕອນນີ້ກະ 5 ໂມງປາຍ 6 ໂມງແລ້ວແຫຼະ. ຄຶ້ມເບິດມື້ພີ່ນ້ອງ. ຄືຈັ່ງວ່າໄດ້ຍິນວ່າພາຍຸເຂົ້າເນາະ ພາຍຸເຂົ້າ ຫຼືວ່າມື້ອື່ນກໍຕົກເບິດມື້ອີກບໍ່ຈັກ. ແມ່ນ້ຳຄິງຕຽມໃສ່ຂະໜົມແລ້ວເບິດລະ. ໃສ່ອີ່ຫຍັງ? ຂອບໃຈ. ຂອບໃຈເດີ ມັນເຫ່ຍຫຼອກໜຶ່ງຫວາ ຢ່າມັນນະ. ຢ່າແລ່ນລູກ ຢ່າແລ່ນ ຄ່ອຍຍ່າງ. ຝົນຢ່າຕົກເດີມື້ອື່ນ. ເວົ້າໄທໄດ້ ຫຼິ້ນນຳກັນກະລະ ມີແຕ່ຊາວກຸງເທບເວີຍ ແຕ່ຊາວກຸງເທບເນາະ ເວົ້າໄທກັນນຳກັນອ້ອມໆ. ແລ້ວພີ່ນ້ອງ ແມ່ນ້ຳຄິງຂໍຕົວລາ FC ໄວ້ພຽງສ່ຳນີ້ເດີ. ພໍ້ກັນໃໝ່ຄລິບໜ້າ. ຄລິບນີ້ກໍຖ່າຍແຕ່ເຊົ້າຈົນວ່າຄ່ຳພີ່ນ້ອງ. ລູກສາວພາຍ່າມາ ໄປນອນບ້ານຍ່ານ້ອງນ້ຳຄິງ ຊິໄປນອນສອງຄືນເພິ່ນວ່າ.